ຄ່ຳແລງມາແລ້ວກະມາພໍ້ກັນຄືເກົ່າ ແຕ່ວ່າມື້ນີ້ເຮົາຊິລົງໃນຫົວຂໍ້ຂອງເຊື້ອລາເນາະ. ເຊື້ອລານີ້ຈະມີຢູ່ສາມຈຳພວກພີ່ນ້ອງ ເວົ້າສັ້ນໆ ກະທັດລັດເລີຍ. ມີເຊື້ອລາດີ ເຊື້ອລາຮ້າຍ ແລ້ວກະຈຳພວກເປັນກາງເນາະ. ເຊື້ອລາດີນີ້ຈະມີຢູ່ປະມານ 15 ຫາ 20 ເປີເຊັນ ອີງຕາມ ແລ້ວກະເຊື້ອລາຮ້າຍຄືກັນ ມີຢູ່ປະມານ 15 ຫາ 20 ເປີເຊັນ ແຕ່ວ່າເຊື້ອລາຈຳພວກເປັນກາງນີ້ຈະມີຢູ່ປະມານ 6 ຫາ 70 ເປີເຊັນ ອີງຕາມແຕ່ລະທ້ອງຖິ່ນບໍ່ຄືກັນພີ່ນ້ອງ. ມາ ເຮົາມາເບິ່ງກັນເດີ. ອັນນີ້ຄືລາໃບຈຸດເດີ ລາໃບຈຸດຕາກົບ ແຕ່ວ່າພໍ່ໃຫຍ່ແສງກະເອົາໃຫ້ຢາຂ້າເຊື້ອລາໄປແລ້ວ ແຕ່ວ່າຊິມາສັງເກດມື້ນີ້ ບໍ່ໄດ້ຖ່າຍໃຫ້ເບິ່ງພີ່ນ້ອງເອີຍ ຂໍໂທດນຳ. ມາສັງເກດວ່າຫຼັງຈາກທີ່ເຮົາໃຫ້ຢາຂ້າເຊື້ອລາໄປແລ້ວເນາະ ແທກບາດນີ້ເນາະ ການແທກກໍງ່າຍໆເນາະ. ສະເພາະຈຸດນີ້ປະມານ 5 ຫາ 6 ມິນປະມານນັ້ນແຫຼະ. ແຕ່ວ່າຫຼັງຈາກທີ່ເຮົາໃຫ້ເຊື້ອລາໄປແລ້ວມື້ວານນີ້ ເຮົາກໍຊິອີກ 5 ມື້ ວັນທີ 9 ເຮົາຊິມາສັງເກດກັນຄືນ. ວິທີສັງເກດເຊື້ອລາທີ່ວ່າຍັງຂະຫຍາຍໂຕຢູ່ເນາະ ຢັບຢັ້ງບໍ່ທັນໄດ້ ກໍຄືຊິປະມານນີ້ພີ່ນ້ອງເດີ ເບິ່ງເດີ ນີ້ ເອົາກັນຄັກໆໂລດ. ນີ້ ພໍ່ໃຫຍ່ແສງກໍເຄີຍໃຫ້ໄປແລ້ວຖ້ຽວໜຶ່ງ ແຕ່ວ່າບໍ່ຢູ່. ນີ້ເດີ ເບິ່ງງ່າຍໆພີ່ນ້ອງ ເຊື້ອລາທີ່ຍັງແຜ່ຂະຫຍາຍໂຕຢູ່ ກໍຄື ລອບຈຸດຈະເປັນສີເຫຼືອງ ແລ້ວກະຈະຄ່ອຍໆອອກແດງ ແລ້ວກະນ້ຳຕານ ຕາມໆກັນໄປ. ນີ້ເຊື້ອລາຍັງມີການແຜ່ຂະຫຍາຍຢູ່ເດີພີ່ນ້ອງເດີ. ການສັງເກດນີ້ງ່າຍໆ ນີ້ ລອບຈຸດຈະມີສີເຫຼືອງ ແລ້ວກະຈະຄ່ອຍໆປ່ຽນເປັນສີແດງ ແລ້ວກະສີນ້ຳຕານ ໄໝ້ໄປໃນທີ່ສຸດ. ນີ້ເດ້ ຍັງມີການແຜ່ຂະຫຍາຍຢູ່ ແຕ່ວ່າມື້ອື່ນເຮົາຊິຈັດການລະ. ມື້ນີ້ເນື່ອງຈາກວ່າຄ່ຳລະ ບໍ່ທັນລະພີ່ນ້ອງເອີຍ. ແລ້ວເຮົາຈະມາໃຫ້ຂໍ້ຄິດ ແລະກະຂໍ້ສັງເກດໃນການສັງເກດເຊື້ອລາເດີພີ່ນ້ອງເອີຍ. ຫຼັງຈາກຝົນຕົກໃໝ່ເນາະ ສອງຫາສາມເທື່ອຈະມີໃບຫຍ້າເກີດຂຶ້ນມາ ໃບຫຍ້າອ່ອນໆ ປະມານນີ້ແຫຼະ. ເບິ່ງເດີ ໃຫ້ເບິ່ງຄັກໆ ນີ້ ໃບຫຍ້າອ່ອນປະມານນີ້ ມັນຈະຄ່ອຍໆເຕີບໂຕ ແລ້ວກະແຕກຍອດຂຶ້ນມາ. ແຕ່ເມື່ອໃດທີ່ເຮົາເຫັນວ່າໃບຫຍ້າອັນນັ້ນປ່ຽນສີໄວ ໜຶ່ງ ຈາກສີເຫຼືອງເປັນສີແດງ ກະເປັນສີນ້ຳຕານ ມີການແຜ່ວົງກວ້າງອອກເລື້ອຍໆ ອັນນັ້ນໃຫ້ພີ່ນ້ອງສັນນິຖານໄວ້ເລີຍວ່າດິນນັ້ນມີເຊື້ອລາແລ້ວພີ່ນ້ອງ ຈັ່ງຊັ້ນໃດ໋. ແລ້ວກະວິທີການແກ້ໄຂ ພໍ່ໃຫຍ່ແສງກະໃຊ້ວິທີທຳມະຊາດເນາະ ແບບອໍແກນິກ ວ່າງ່າຍໆ ໃຊ້ວິທີອໍແກນິກ ກະຄືໃຊ້ເຊື້ອລາດີ ຢັບຢັ້ງເຊື້ອລາຮ້າຍ. ເພາະວ່າເຊື້ອລາດີ ພາລະບົດບາດຂອງເພິ່ນກໍຄືຈຳພວກໄຄໂຕໂລມາເດີ ຈະໄປກິນເຊື້ອລາຮ້າຍ ແລ້ວກໍແຜ່ຂະຫຍາຍ ປ່ຽນເຊື້ອລາພວກເປັນກາງຫັ້ນ ກັບມາເປັນພວກຂອງຕົວເອງ. ອັນນີ້ຄືພາລະບົດບາດຂອງເຊື້ອລາດີເດີພີ່ນ້ອງ. ເອົາ ຖ້າຫາກວ່າມີຄວາມກ້າວໜ້າ ຫຼືວ່າມີຂໍ້ມູນໃໝ່ໆ ທີ່ເຮົາຊິມາເວົ້າສູ່ກັນຟັງນີ້ ຄືຈຸດນີ້ເນາະ ນີ້ຄືຕົ້ນນີ້ ຈຸດນີ້. ດຽວອີກວັນທີ 9 ເຮົາຊິມາຖ່າຍໃຫ້ເບິ່ງວ່າ ແລ້ວກໍແທກໃຫ້ເບິ່ງ ອັນນີ້ 4 ຫາ 5 ມິນ ນີ້ສະເພາະຈຸດນ້ອຍນີ້ເດີ ຈຸດໃຫຍ່ເຮົາບໍ່ໄດ້ແທກ ກໍຊິປະມານ 5 ຫາ 6 ມິນນີ້ແຫຼະ ປະມານນັ້ນແຫຼະ. ເຮົາກໍຊິຄ່ອຍໆທະຍອຍໆນີ້ເດ້ ມີຫຼາຍ ແຕ່ວ່າພໍ່ໃຫຍ່ແສງກໍເລືອກທີ່ຈະເອົາມາໃຫ້ເປັນຕົວຢ່າງຕົ້ນໜຶ່ງສອງຕົ້ນ ແຕ່ວ່າຄວາມຈິງແລ້ວມັນມີຫຼາຍ ກໍພໍ່ໃຫຍ່ແສງຊິອັນນັ້ນ ອັນເດ້ ມີຫຼາຍ ເຊື້ອລາເປັນເຊື້ອລາທ້ອງຖິ່ນແດ່ ແລ້ວກໍເນື່ອງຈາກວ່າພໍ່ໃຫຍ່ແສງເຄີຍ ຄອບຄຸມມາແລ້ວ ກໍເລີຍບໍ່ຄ່ອຍຕົກມົກຕົກໃຈປານໃດ. ອັນນີ້ນີ້ ພໍ່ໃຫຍ່ແສງຍາດມາຈາກກຸ່ມຂອງເຊື້ອລາເລີຍແຫຼະ ສະເພາະເບ້ຍນີ້ເດີ. ນີ້ ແຕ່ກ່ອນນີ້ຈະໃບຫຼາຍ ແຕ່ວ່າເນື່ອງຈາກວ່າພໍ້ເຊື້ອລາ ກໍເລີຍໃບຫຼົ່ນ. ແຕ່ວ່າອັນນີ້ເຫັນວ່າສະກັດກັ້ນໄດ້ແລ້ວຈຳນວນໜຶ່ງ ແຕ່ວ່າຍັງບໍ່ທັນຮອດມື້ໃຫ້ຢາຮອບຕໍ່ໄປເນາະ. ກໍຄືເວົ້າຫັ້ນແຫຼະ ຢາກະ ພໍ່ໃຫຍ່ແສງກໍໃສ່ຢາຈຳພວກເຊື້ອລາດີເນາະ ຈຳພວກໄຄໂຕເດີມາ ໄປຢັບຢັ້ງການເຕີບໃຫຍ່ຂະຫຍາຍໂຕ ແລ້ວກະຈຳກັດໄວ້ໃນວົງແຄບ ແລ້ວກະບໍ່ໃຫ້ແຜ່ຂະຫຍາຍ ອາດຈະຫາຍໄປເລີຍກໍໄດ້ບາງເທື່ອ ຖ້າເຮົາໃຫ້ຖີ່ໆ. ແຕ່ວ່າຖ້າເຮົາໃຫ້ໃນປະລິມານທີ່ບໍ່ພຽງພໍນີ້ ອາດຈະມີບ້າງ ແຕ່ກະບໍ່ແຜ່ລາມ ເພາະວ່າຈຸດພິເສດຂອງເຊື້ອລາຮ້າຍເນາະ ກໍຄືມັນຈະຄ່ອຍໆກິນ ແລ້ວກໍແຜ່ຂະຫຍາຍໄປເລື້ອຍໆ ແລ້ວກໍເຮັດໃຫ້ໃບແຫ້ງ ແລ້ວກໍຫຼົ່ນ. ຖ້າຫາກເຮົາບໍ່ຄວບຄຸມດີໆນີ້ ອາດຈະເຖິງຍອດເດີ. ແຕ່ອັນນີ້ນີ້ກໍຄິດວ່າພໍ່ໃຫຍ່ແສງນີ້ຄວບຄຸມໄດ້ແລ້ວ 80 ເປີເຊັນ ກໍບໍ່ເປັນຫຍັງ ຢູ່ກັບເຊື້ອລາຢ່າງຍິ້ມໄດ້ພີ່ນ້ອງ. ເນາະ ສຳລັບມື້ນີ້ກໍເອົາໄວ້ສ່ຳນີ້ກ່ອນ ເອົາໄປເທື່ອໜ້ອຍເທື່ອໜ້ອຍ ເອົາຫຼາຍໆຈັກໜ້ອຍບໍ່ຈື່. ກະສຳລັບຫົວຂໍ້ກ່ຽວກັບເຊື້ອລາ ກ່ອນທີ່ເຮົາຊິປູກເບ້ຍກາເຟເນາະ ເຮົາກໍຕ້ອງຮູ້ວ່າເບ້ຍກາເຟນັ້ນເຮົາເອົາມາແຕ່ໃສ ມີເຊື້ອລາຕິດມານຳບໍ່. ການສັງເກດກໍຄືພໍ່ໃຫຍ່ແສງເວົ້າຫັ້ນແຫຼະ ເບື້ອງຕົ້ນກໍສັງເກດເບິ່ງໃບນີ້ແຫຼະ. ຄັນນີ້ເນາະ ຄັນມີໃບຕິດມາແບບນີ້ ມີຈຸດສີແດງເຖິງນ້ຳຕານ ກໍໃຫ້ອຸປະມາວ່າ ຫຼືວ່າຄາດການວ່າແມ່ນເຊື້ອລາ ຕ້ອງໃຊ້ແລ້ວແຕ່ເນາະ. ຢາຂ້າເຊື້ອລາມີຫຼາຍຊະນິດ ມີທັງຊະນິດອໍແກນິກ ແລ້ວກໍເປັນສານເຄມີ ແລ້ວແຕ່ຜູ້ເລືອກໃຊ້ເດີ. ແຕ່ວ່າພໍ່ໃຫຍ່ແສງນີ້ຈະໃຊ້ແຕ່ສະເພາະສິ່ງທີ່ເປັນອໍແກນິກເທົ່ານັ້ນເປັນສ່ວນຫຼາຍ. ຖ້າຫາກຈຳເປັນຈິງໆ ຈຳເປັນອີ່ຫຼີ ພໍ່ໃຫຍ່ແສງກະຊິໄດ້ໃຊ້ ແລ້ວກະບອກພີ່ບອກນ້ອງເຮົາ ໜຶ່ງຄືໃຊ້ໄດ້ ແຕ່ໃຊ້ໃນຈຳນວນທີ່ຈຳກັດ ໃຊ້ໃນວົງທີ່ຈຳກັດ. ບໍ່ຄວນໃຊ້ຕາມອຳເພີໃຈ ລະເຫຼີງ ສີດໄປ ວ່າແຕ່ມັນຕາຍ ວ່າແຕ່ມັນຜ່ານເນາະພີ່ນ້ອງເນາະ. ແລ້ວກະຢາກໃຫ້ເບິດທຸກຄົນນັ້ນ ມາເອົາຕະໜັກ ແລ້ວກະເອົາໃຈໃສ່ກ່ຽວກັບການຮັກສາຟື້ນຟູໜ້າດິນ. ຖ້າຫາກເຮົາໃຊ້ເຄມີຫຼາຍຈົນເກີນໄປ ມັນກະຊິເຮັດໃຫ້ດິນເສຍຫັ້ນແຫຼະ ສົ່ງຜົນໄລຍະຍາວຕໍ່ຜົນປູກຂອງເຮົາ. ເບິດທຸກຄົນ ຖ້າເຫັນພໍ່ໃຫຍ່ແສງແລ້ວ ກົດຕິດຕາມກັນໄວ້ ພໍ່ໃຫຍ່ແສງກົດໄລ ຄອມເມັນມາ ແລ້ວກະແຊກັນອອກໄປ. ໜັກໆທີ່ສຸດກໍຄືພໍ່ໃຫຍ່ແສງຕ້ອງການຜູ້ຕິດຕາມ ກົດຕິດຕາມພໍ່ໃຫຍ່ແສງໄວ້ແດ່ ຮັບຮອງວ່າບໍ່ຫຼຸບທຶນ. ບາຍ.